ທຸກມື້ນີ້ເຮົາຈະເຮັດແນວໃດຄືໄດ້ຄືເຂົານີ້ ເຮົາກໍບໍ່ວ່ານະ ແຕ່ວ່າເຮົາໝັ້ນໃຈວ່າຕົວເອງຕ້ອງກັບ ຫຼືວ່າຕ້ອງເຮັດໃຫ້ໄດ້. ກໍມື້ນັ້ນມາ ຂ້າພະເຈົ້າກໍຕັດສິນໃຈວ່າເຮັດວ່າເຮົາກໍຕ້ອງວ່າໄດ້ ແຕ່ວ່າເຮັດຜ່ານໄປ 2 ເດືອນນີ້ບໍ່ໄດ້ເງິນສັກບາດ ຫຼືວ່າສັກກີບເລີຍ. ແຕ່ວ່າກໍບໍ່ທໍ້ ກໍຕັດສິນໃຈເຮັດຕໍ່ໄປ ຕໍ່ໄປ ຜ່ານໄປ 2 ເດືອນປາຍນີ້ກໍມີເງິນເຂົ້າໃນບັນຊີ 8,000 ບາດນີ້ກໍດີໃຈເນາະ. ເພາະວ່າຕອນນັ້ນກໍບໍ່ໄດ້ມາປະຈຳ ເພາະວ່າເຮົາຮຽນແດ່ ເຮົາກໍຍັງເຮັດອັນເປັນ ລປພ ແດ່ ແລ້ວອັນກໍບໍ່ໄດ້ມາ. ເດືອນໜຶ່ງນີ້ເຮົາເຂົ້າມາບໍລິສັດສີ່ເທື່ອ ເພາະຕອນນັ້ນເຮົາຍັງເປັນ ລປພ ນີ້ ເດືອນໜຶ່ງນີ້ເຂົາພັກສີ່ເທື່ອໃຫ້ເຮົາ ແລ້ວວ່າເດືອນໜຶ່ງ ອາທິດໜຶ່ງເຂົາພັກວັນໜຶ່ງໃຫ້ເຮົາ ເຮົາແຕ່ມີ 4 ວັນເຂົ້າມາໃນບໍລິສັດ ແຕ່ວ່າເຮົາກໍສາມາດເຮັດເດືອນນັ້ນເປັນ 8,000 ບາດນີ້ກໍດີໃຈສຸດ. ດັ່ງນັ້ນລາມາລາຈຶ່ງລາອອກ ບໍ່ເຮັດ ລປພ ກໍຕັດສິນໃຈມາເຮັດຕໍ່ໜຶ່ງຕໍ່ໜຶ່ງ. ເດືອນທີສອງມາກໍປະມານ 10 ປາຍພັນບາດນີ້ແຫຼະ. ຕໍ່ມາກໍມາເຮັດຕໍ່ຕະຫຼອດ ປະມານເກືອບໄດ້ປີໜຶ່ງແລ້ວ ປີໜຶ່ງນີ້ ທຸກໆເດືອນປະມານຍອດຂາຍບໍ່ຫຼຸດ 100,000 ບາດ ແລະ ກໍໄດ້ຂະຫຍາຍທີມງານໄປທາງສະຫະລັດອາເມລິກາ ຫຼືວ່າຕາມໄປທາງອາເມລິກາ. ດຽວນີ້ທາງທີມງານສະຫະລັດອາເມລິກາເຕີບໂຕໄວທີ່ສຸດ ເຂົາໂອນເງິນມາເດືອນໜຶ່ງປະມານ 10 ປາຍພັນໂດລາ ຫຼືວ່າ 20 ປາຍພັນໂດລາມາຊິ. ດຽວນີ້ຝາກໃຫ້ທຸກທ່ານ ຖ້າວ່າຄົນໃດ ຄົນໃໝ່ ຫຼືວ່າຄົນເກົ່າ ຢ່າໄປຟ້າວອັນທໍ້ ຕັດສິນໃຈ ຖ້າວ່າເຮົາມີເປົ້າໝາຍ ຫຼືວ່າຕັດສິນໃຈເຮັດ ຄືຂ້າພະເຈົ້າເຮັດໄດ້ ທຸກຄົນຕ້ອງເຮັດໄດ້ຄືກັນ. ຕ້ອງມີຄວາມກ້າ ຫຼືວ່າພັດທະນາຕົນເອງໃຫ້ໄປເຖິງເປົ້າໝາຍຂອງເຮົາ ຈຶ່ງຈະສຳເລັດໄດ້. ຂໍຂອບໃຈເນາະ.